ອັບເດດເສັ້ນທາງໄປນ້ຳຕົກຕາດແກ້ງຍຸຍ ບອກໄດ້ເລີຍວ່າເປັນບ່ອນເຊັກອິນໃໝ່ ທີ່ໃຜມາວັງວຽງແລ້ວບໍ່ຄວນພາດ ແລະທີ່ສຳຄັນຢູ່ໃນຕົວເມືອງ. ນ້ຳຕົກຕາດແກ້ງຍຸຍແມ່ນຢູ່ບ້ານນາດວງ. ສັງເກດງ່າຍໆ ເຫັນປ້າຍນີ້ແລ້ວລ້ຽວເຂົ້າຮ່ອມເລີຍ ລ້ຽວເຂົ້າຮ່ອມແລ້ວກໍຂີ່ມາຊື່ໆ. ວິວລະຫວ່າງທາງກໍຄືງາມແຮງ. ພໍດີມື້ເຂົ້າມາຝົນຕົກ ອາກາດດີ ບໍ່ມີແດດເລີຍ. ທາງມາແມ່ນເປັນທາງປູຢາງຈົນຮອດຕາດ ລົດເກັງລົດຕ່ຳໄປໄດ້ສະບາຍ. ຈະໄດ້ເສຍຄ່າເຂົ້າສະຖານທີ່ຄົນລະ 20,000 ກີບ ຄົນຕ່າງປະເທດແມ່ນ 30 ພັນ. ມີບ່ອນຈອດລົດສະບາຍ ທັງລົດຈັກແລະລົດໃຫຍ່. ມີຮ້ານຂາຍເຄື່ອງນຳເດີ ເພື່ອໃຜຢາກຊື້ຂຶ້ນໄປກິນຢູ່ເທິງຕາດ. ຢູ່ລຸ່ມເພິ່ນກໍມີບ່ອນໃຫ້ນັ່ງກິນເຂົ້ານຳ. ໄລຍະທາງຕັ້ງແຕ່ຈຸດເລີ່ມຍ່າງຈົນຮອດຕາດ ປະມານ 600 ແມັດ ຖືວ່າຍ່າງຫຼິ້ນຊິວໆ ຍ່າງໄປເບິ່ງຕົ້ນໄມ້ໃບຫຍ້າໄປ. ມາຊ່ວງນີ້ອາກາດກຳລັງພໍດີເລີຍ. ຍ່າງມາຮອດຂົວໂຕນີ້ຖືວ່າໄດ້ເຄິ່ງທາງແລ້ວ. ລະຫວ່າງທາງຍ່າງກໍຈະໄດ້ຍິນສຽງນ້ຳຕົກຕະຫຼອດທາງ ຟັງແລ້ວຜ່ອນຄາຍສະບາຍຫູສຸດໆ. ຂົວໄມ້ໂຕນີ້ກໍຄືງາມແຮງທຸກຄົນ. ພັກເຊົາເມື່ອຍແລ້ວໄປກັນຕໍ່. ແລະມັກສຸດຢູ່ນີ້ເພິ່ນຈະມີບ່ອນນັ່ງພັກນຳເດີທຸກຄົນ. ມີຕັ່ງນັ່ງສະບາຍໆແບບນີ້. ທາງຍ່າງກໍຈະເປັນທາງເພິ່ນປູໄວ້ລຽບຮ້ອຍ ແຕ່ລະວັງມື່ນເດີທຸກຄົນ ແຕ່ກໍອາດຈະປວດຂາໜ້ອຍໜຶ່ງ. ເພື່ອຮູບແລະວິວງາມໆ ໄປກັນຕໍ່. ຍ່າງມາແປັບດຽວກໍໃກ້ຈະຮອດແລ້ວ. ຍ່າງຂຶ້ນເປັນຮອບສຸດທ້າຍ ຈະເປັນທາງຂັ້ນໄດຊັນຂຶ້ນໄປເລີຍ. ບໍ່ໄກເດີທຸກຄົນ ຍ່າງຂຶ້ນໄປໜ້ອຍດຽວ. ຢືນຢູ່ລຸ່ມແນມຂຶ້ນໄປເບິ່ງທາງເທິງ ກໍງາມແຮງແລ້ວ. ໃນທີ່ສຸດກໍຮອດແລ້ວ ນ້ຳຕົກຕາດແກ້ງຍຸຍ ຄືມັນງາມອະລັງການແຮງ. ເປັນນ້ຳຕົກນ້ອຍໆເດ້ທຸກຄົນ ແຕ່ວ່ານ້ຳແຮງຂະໜາດເລີຍ. ສັງເກດເບິ່ງດີໆ ຈະເຫັນລຸ້ງກິນນ້ຳນຳ. ຢືນຢູ່ໃກ້ນີ້ປຽກຍ້ອນໄດ້ທຸກຄົນ ຄວາມວ່ານ້ຳແຮງ. ດຽວຈະພາຍ່າງລົງໄປທາງລຸ່ມ. ຍ່າງລົງມາລະວັງມື່ນເດີທຸກຄົນ ເພາະວ່າໝາກຫີນມັນເປັນໄຄ. ນ້ຳແຮງເຢັນສະໃຈຂະໜາດ. ລົງຫຼິ້ນນ້ຳແລ້ວສົດຊື່ນເລີຍ. ນ້ຳໃສໄຫຼເຢັນແຮງ. ໃຜທີ່ຈະມາຮັກສາຄວາມສະອາດຊ່ວຍກັນເດີ ເພື່ອໃຫ້ຄົນທີ່ມານຳຫຼັງເຮົາໄດ້ເຫັນຄວາມງາມຄືກັບເຮົາເຫັນ. ເອົາຫຍັງຂຶ້ນໄປກິນແລ້ວເກັບລົງມາຖິ້ມນຳເດີ. ແນະນຳຢາກໃຫ້ລອງມາເລີຍທຸກຄົນ. ນ້ຳຕົກຕາດແກ້ງຍຸຍ ເມືອງວັງວຽງ ແຂວງວຽງຈັນ.